ກົມສ່ວຍສາອາກອນ ກະຊວງການເງິນ ຈັດກອງປະຊຸມທາບທາມຄຳເຫັນຕໍ່ຮ່າງຄຳແນະນຳວ່າດ້ວຍການກຳນົດລາຄາໂອນ ແລະ ຄຳແນະນຳວ່າດ້ວຍອາກອນກຳໄລຂັ້ນຕ່ຳພາຍໃນປະເທດ. ໃນວັນທີ 13 ພຶດສະພາ 2026 ກົມສ່ວຍສາອາກອນໄດ້ຈັດກອງປະຊຸມທາບທາມຄຳເຫັນຕໍ່ຮ່າງຄຳແນະນຳວ່າດ້ວຍການກຳນົດລາຄາໂອນ ແລະ ຄຳແນະນຳວ່າດ້ວຍອາກອນກຳໄລຂັ້ນຕ່ຳພາຍໃນປະເທດ ໂດຍການເປັນປະທານຂອງທ່ານ ສຸພັນ ວິລະວົງ ຮອງຫົວໜ້າກົມສ່ວຍສາອາກອນ, ມີຕາງໜ້າຈາກຫ້ອງການກະຊວງການເງິນ, ກົມນະໂຍບາຍເສດຖະກິດ ແລະ ການເງິນ, ກົມພາສີສ່ວຍສາອາກອນນະຄອນຫຼວງວຽງຈັນ, ສະພາວິຊາຊີບນັກບັນຊີ ແລະ ນັກກວດສອບ, ທະນາຄານໂລກ ແລະ ສະຫະພາບເອີຣົບປະຈຳລາວ, ຫົວໜ່ວຍວິສາຫະກິດຂະໜາດໃຫຍ່. ໂອກາດນີ້, ທ່ານ ສຸພັນ ວິລະວົງ ໄດ້ມີຄຳເຫັນວ່າ, ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອທາບທາມ ແລະ ຮັບຟັງຄຳເຫັນຈາກບັນດາທ່ານ ທັງພາກລັດ ແລະ ເອກະຊົນ ຕໍ່ເນື້ອໃນຮ່າງຄຳແນະນຳວ່າດ້ວຍການກຳນົດລາຄາໂອນ ແລະ ຄຳແນະນຳວ່າດ້ວຍອາກອນກຳໄລຂັ້ນຕ່ຳພາຍໃນປະເທດ, ເຊິ່ງເປົ້າໝາຍແມ່ນເພື່ອເປັນການຄຸ້ມຄອງການຄິດໄລ່, ການເກັບ, ການແຈ້ງ ແລະ ຕິດຕາມກວດກາ ການຈັດຕັ້ງປະຕິບັດການກຳນົດລາຄາໂອນລະຫວ່າງກຸ່ມບໍລິສັດຂ້າມຊາດ ແລະ ການຊອກຫາອາກອນກຳໄລຂັ້ນຕ່ຳສ່ວນເພີ່ມພາຍໃນປະເທດ, ເຊິ່ງການທາບທາມໄດ້ລົງເລິກເຖິງຄວາມໝາຍຂອງການກຳນົດລາຄາໂອນ ແລະ ອາກອນກຳໄລຂັ້ນຕ່ຳພາຍໃນປະເທດ, ການກຳນົດລາຄາໂອນ, ອັດຕາອາກອນກຳໄລຂັ້ນຕ່ຳຕ່າງໆ, ຄວາມສຳຄັນຂອງການກຳນົດລາຄາໂອນ ແລະ ອາກອນກຳໄລຂັ້ນຕ່ຳພາຍໃນປະເທດ, ຄວາມຈຳເປັນຂອງການກຳນົດລາຄາໂອນ ເພື່ອສະກັດກັ້ນການເຄື່ອນຍ້າຍກຳໄລ, ບໍລິສັດຂ້າມຊາດມັກອາໄສຊ່ອງວ່າງໃນໄລຍະທີ່ບໍ່ມີລະບຽບການຄຸ້ມຄອງ ເພື່ອເຄື່ອນຍ້າຍກຳໄລ ຫຼື ດັດປັບມູນຄ່າການສະໜອງບໍລິການລະຫວ່າງບໍລິສັດໃນກຸ່ມຂອງຕົນ ເພື່ອຫຼີກລ່ຽງອາກອນ, ເພື່ອໃຫ້ສອດຄ່ອງກັບມາດຕະຖານສາກົນ, ການປຽບທຽບລາຄາໃຫ້ເປັນລາຄາຕະຫຼາດ, ການຄຸ້ມຄອງການແຈ້ງມອບ ເພື່ອໃຫ້ເປັນບ່ອນອີງໃນການຄຸ້ມຄອງການຄິດໄລ່, ການເກັບ, ການແຈ້ງມອບ ແລະ ຕິດຕາມກວດກາທຸລະກຳລະຫວ່າງກຸ່ມບໍລິສັດຂ້າມຊາດ. ການມີນິຕິກຳນີ້ຍັງເປັນບາດກ້າວສຳຄັນຂອງແຫຼ່ງລາຍຮັບໃໝ່ຂອງງົບປະມານແຫ່ງລັດ, ພ້ອມດຽວກັນນັ້ນກໍເພື່ອເຮັດໃຫ້ມີຄວາມໂປ່ງໃສ, ຍຸຕິທຳ ແລະ ສາມາດຮອງຮັບການປະກາດໃຊ້ກົດໝາຍວ່າດ້ວຍອາກອນລາຍໄດ້ສະບັບໃໝ່ຢ່າງມີປະສິດທິພາບ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ສຸມໃສ່ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ໂດຍຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກ, ຂໍ້ສະເໜີ ເພື່ອແນໃສ່ປັບປຸງຮ່າງຄຳແນະນຳດັ່ງກ່າວໃຫ້ມີເນື້ອໃນຄົບຖ້ວນ, ສາມາດເປັນບ່ອນອີງໃນການຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງສອດຄ່ອງ, ແທດເໝາະກັບສະພາບຕົວຈິງໃນແຕ່ລະໄລຍະ.